ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ສຳລັບມື້ນີ້ຂ້າພະເຈົ້າຈະມາເລົ່າກ່ຽວກັບວິກິດການ ຫຼືວ່າບັນຫາພະລັງງານທີ່ປະເທດລາວຂອງພວກເຮົາ ແລະ ປະເທດຕ່າງໆໃນຂອບເຂດທົ່ວໂລກກຳລັງປະສົບພົບພໍ້ຢູ່ໃນເວລານີ້ທ່ານຜູ້ຊົມ. ເພາະບັນຫາພະລັງງານນັ້ນມັນພົວພັນກັບການພັດທະນາເສດຖະກິດສັງຄົມ ແລະ ກໍພົວພັນກັບການຂະຫຍາຍຕົວຂອງເສດຖະກິດໃນປະເທດນັ້ນໆ. ພະລັງງານໂດຍສະເພາະແມ່ນນ້ຳມັນ ແລະ ອາຍກາດທຳມະຊາດນັ້ນ ມັນໄດ້ພົວພັນກັບທຸກຂົງເຂດ ແລະ ກໍທຸກພາກສ່ວນໃນການດຳລົງຊີວິດປະຈຳວັນຂອງຄົນເຮົາຢ່າງຫຼີກລ່ຽງບໍ່ໄດ້. ບັນດາໂຮງຈັກໂຮງງານ ແລະ ບັນດາໂຮງງານອຸດສາຫະກຳໃຫຍ່ໆ ຕະຫຼອດຮອດໂຮງງານຜະລິດໄຟຟ້ານັ້ນ ຈະຕ້ອງໄດ້ອາໄສພະລັງງານນ້ຳມັນ ແລະ ອາຍກາດທຳມະຊາດນັ້ນ ເປັນວັດຖຸດິບໃນການຫຼໍ່ລ້ຽງ ເພື່ອເຮັດໃຫ້ບັນດາເຄື່ອງຈັກເຫຼົ່ານັ້ນສາມາດຂັບເຄື່ອນໄປໄດ້ຢ່າງປອດໄພ ແລະ ກໍຢ່າງທັນການນັ້ນເອງທ່ານຜູ້ຊົມ. ເພາະສະນັ້ນ ພວກເຮົາຈຶ່ງເຫັນໄດ້ວ່າພະລັງງານໂດຍສະເພາະແມ່ນນ້ຳມັນ ແລະ ອາຍກາດທຳມະຊາດນັ້ນ ແມ່ນມີຄວາມໝາຍຄວາມສຳຄັນຕໍ່ການດຳລົງຊີວິດປະຈຳວັນຂອງຄົນເຮົາເປັນຢ່າງຍິ່ງທ່ານຜູ້ຊົມ. ແລະ ສຳລັບວິດີໂອນີ້ ຂ້າພະເຈົ້າຈະເລົ່າກ່ຽວກັບວິກິດການທາງດ້ານພະລັງງານຂອງປະເທດລາວເຮົາ ແລະ ກໍວິທີການແກ້ໄຂຂອງລັດຖະບານເຮົາວ່າ ມາຮອດປັດຈຸບັນນີ້ ລັດຖະບານນັ້ນໄດ້ມີວິທີການແກ້ໄຂແນວໃດແດ່ແລ້ວທ່ານຜູ້ຊົມ. ອັນນັ້ນຂ້າພະເຈົ້າຈະນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ສຳລັບວິກິດການທາງດ້ານພະລັງງານຂອງປະເທດລາວເຮົານັ້ນ ໂດຍສະເພາະແມ່ນນ້ຳມັນ ແລະ ອາຍກາດທຳມະຊາດນັ້ນ ກໍຄືກັນກັບປະເທດອື່ນໆໃນຂອບເຂດທົ່ວໂລກນັ້ນແຫຼະທ່ານຜູ້ຊົມ. ໝາຍຄວາມວ່າການຂາດແຄນນ້ຳມັນ ແລະ ອາຍກາດທຳມະຊາດນັ້ນ ບໍ່ມີສະເພາະແຕ່ປະເທດລາວພຽງປະເທດດຽວເທົ່ານັ້ນທ່ານຜູ້ຊົມ. ຫຼາຍປະເທດໃນຂອບເຂດທົ່ວໂລກກໍຂາດແຄນນ້ຳມັນ ແລະ ອາຍກາດທຳມະຊາດເຊັ່ນດຽວກັນ. ເຫດຜົນທີ່ເຮັດໃຫ້ນ້ຳມັນ ແລະ ອາຍກາດທຳມະຊາດນັ້ນຂາດແຄນໃນຕະຫຼາດ ແລະ ຂາດແຄນໃນປະເທດລາວຂອງພວກເຮົານັ້ນ ກໍສືບເນື່ອງມາຈາກວ່າການເກີດສົງຄາມລະຫວ່າງສະຫະລັດອາເມລິກາກັບອີຣານໃນພູມິພາກຕາເວັນອອກກາງນັ້ນເອງທ່ານຜູ້ຊົມ. ເພາະສະນັ້ນຈຶ່ງເຮັດໃຫ້ການຂົນສົ່ງພະລັງງານນ້ຳມັນ ແລະ ອາຍກາດທຳມະຊາດຈາກຕາເວັນອອກກາງອອກສູ່ຕະຫຼາດໂລກນັ້ນ ບໍ່ສາມາດທີ່ຈະເຮັດໄດ້ແບບ 100%. ໝາຍຄວາມວ່າມີບາງປະເທດ ຫຼືວ່າມີພຽງບໍ່ພໍເທົ່າໃດປະເທດເທົ່ານັ້ນ ທີ່ສາມາດຂົນສົ່ງນ້ຳມັນ ແລະ ອາຍກາດທຳມະຊາດອອກຈາກພູມິພາກຕາເວັນອອກກາງໄດ້. ສ່ວນວ່າປະເທດທີ່ເປັນປໍລະປັກກັບອີຣານ ແລະ ປະເທດທີ່ເປັນພັນທະມິດຂອງສະຫະລັດອາເມລິການັ້ນ ແມ່ນບໍ່ສາມາດນຳເອົາພະລັງງານເຫຼົ່ານີ້ອອກໄປຂາຍຍັງຕະຫຼາດພະລັງງານໂລກໄດ້ທ່ານຜູ້ຊົມ. ເພາະສະນັ້ນຈຶ່ງເຮັດໃຫ້ການສະໜອງພະລັງງານໃຫ້ກັບບັນດາປະເທດຕ່າງໆນັ້ນ ຈຶ່ງບໍ່ພຽງພໍກັບຄວາມຮຽກຮ້ອງຕ້ອງການນັ້ນເອງທ່ານຜູ້ຊົມ. ໃນນັ້ນລວມທັງປະເທດລາວຂອງພວກເຮົານຳ. ສະນັ້ນຂ້າພະເຈົ້າຈຶ່ງຢາກໃຫ້ທ່ານຜູ້ຊົມ ໂດຍສະເພາະແມ່ນຜູ້ທີ່ມັກວິພາກວິຈານກ່ຽວກັບການບໍລິຫານຈັດການການນຳເຂົ້າພະລັງງານໄປຍັງປະເທດຕ່າງໆ ລວມທັງປະເທດລາວຂອງພວກເຮົານັ້ນ ວ່າລັດຖະບານບໍ່ມີຄວາມສາມາດ ລັດຖະບານບໍ່ເຮັດຫຍັງຈັກຢ່າງນັ້ນ, ອັນນັ້ນທ່ານຕ້ອງເຂົ້າໃຈສະໄໝວ່າມັນເປັນບັນຫາຂອງໂລກ, ມັນເປັນບັນຫາລະດັບໂລກ. ບໍ່ມີປະເທດໃດປະເທດໜຶ່ງຈະສາມາດແກ້ໄຂໄດ້. ການຂາດແຄນນ້ຳມັນ ແລະ ກໍການຂາດແຄນອາຍກາດທຳມະຊາດນັ້ນ ແມ່ນປະສົບພົບພໍ້ບັນຫາກັນທົ່ວໜ້າທ່ານຜູ້ຊົມ. ໝາຍຄວາມວ່າເກືອບວ່າທຸກປະເທດໃນຂອບເຂດທົ່ວໂລກນີ້ ທີ່ອາໄສການນຳເຂົ້າພະລັງງານຈາກປະເທດອື່ນນັ້ນ ກໍໄດ້ປະສົບກັບບັນຫານີ້ເຊັ່ນດຽວກັນກັບປະເທດລາວນັ້ນແຫຼະທ່ານຜູ້ຊົມ. ເພາະສະນັ້ນ ພວກຢູທູບເບີ ພວກຄຣີເອເຕີ ຫຼື ພວກບັນດາສຳນັກຂ່າວທັງມືອາຊີບ ແລະ ສະໝັກຫຼິ້ນທັງຫຼາຍນັ້ນ ກ່ອນຈະວິພາກວິຈານການປະຕິບັດງານ ຫຼືວ່າກ່ອນຈະວິພາກວິຈານການແກ້ໄຂບັນຫາຂອງລັດຖະບານນັ້ນ ກໍຕ້ອງມີການເບິ່ງພາບລວມວ່າມັນເປັນສະເພາະປະເທດນັ້ນ ຫຼືວ່າມັນເປັນສະເພາະປະເທດລາວຂອງພວກເຮົາຫຼືບໍ່. ຖ້າວ່າມັນເປັນສະເພາະພຽງແຕ່ປະເທດລາວຂອງພວກເຮົານັ້ນ, ອັນນັ້ນມັນໝາຍຄວາມວ່າລັດຖະບານນັ້ນມີຈຸດອ່ອນ ແລະ ກໍຄວນແກ້ໄຂ. ຖ້າວ່າບັນຫາດັ່ງກ່າວນີ້ມັນເກີດຂຶ້ນກັບທຸກປະເທດ, ອັນນັ້ນມັນກໍບໍ່ໄດ້ກ່ຽວກັບການບໍລິຫານຈັດການຂອງລັດຖະບານ, ມັນເປັນເຫດສຸດວິໄສທ່ານຜູ້ຊົມ. ອັນນັ້ນຂ້າພະເຈົ້າຢາກຮຽກຮ້ອງມາຍັງບັນດາຢູທູບເບີ ພວກມືສະໝັກຫຼິ້ນ ແລະ ກໍມືອາຊີບທັງຫຼາຍເນາະ, ຕ້ອງວິພາກວິຈານໃນລັກສະນະເປັນກາງໃຫ້ມັນຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ອັນທີສອງ, ການທີ່ປະເທດລາວນຳເຂົ້າພະລັງງານ ໂດຍສະເພາະແມ່ນນ້ຳມັນ ແລະ ອາຍກາດທຳມະຊາດ, ບໍ່ວ່າຈະເປັນຈາກຫວຽດນາມ, ຈາກຈີນ ແລະ ກໍຈາກໄທນີ້ນະ, ໃນກໍລະນີທີ່ບັນດາປະເທດເຫຼົ່ານີ້ມີພະລັງງານເຫຼືອເຟືອ, ໂດຍສະເພາະແມ່ນນ້ຳມັນ ແລະ ກໍອາຍກາດທຳມະຊາດນີ້, ເຂົາກໍອາດຈະສົ່ງໃຫ້ປະເທດລາວຂອງພວກເຮົາເຕັມອັດຕາສ່ວນກໍເປັນໄປໄດ້. ແຕ່ໃນກໍລະນີຫາກບັນດາປະເທດເຫຼົ່ານີ້ຂາດແຄນພະລັງງານ ຫຼືວ່າມັນຢູ່ໃນຂັ້ນວິກິດ ຫຼືໃນກໍລະນີອື່ນໆນັ້ນ, ພວກເຂົາກໍຕ້ອງສຳຮອງໃຊ້ພາຍໃນປະເທດຂອງພວກເຂົາ. ການສົ່ງນ້ຳມັນເຂົ້າມາຂາຍໃນປະເທດລາວ ມັນກໍອາດຈະຫຼຸດລົງກໍເປັນໄປໄດ້. ອັນນີ້ມັນກໍບໍ່ແມ່ນຄວາມຜິດພາດຂອງລັດຖະບານແຕ່ປະການໃດ. ມັນເວົ້າເລື່ອງການສະໜອງ ແລະ ຄວາມຕ້ອງການນັ້ນ ມັນແຕກຕ່າງກັນໄປ. ການສະໜອງມີໜ້ອຍ ແຕ່ຄວາມຕ້ອງການມີຫຼາຍ, ອັນນີ້ມັນກໍເກີດບັນຫາເປັນເລື່ອງທຳມະດາທ່ານຜູ້ຊົມ. ເພາະສະນັ້ນ ການວິພາກວິຈານການນຳເຂົ້າພະລັງງານທີ່ບໍ່ສາມາດຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງສັງຄົມນັ້ນ ວ່າເປັນຈຸດອ່ອນຂອງລັດຖະບານນັ້ນ, ອັນນີ້ຂ້າພະເຈົ້າຄິດວ່າໜ້າຈະຜິດໄປເລັກນ້ອຍ ຫຼືວ່າອາດຈະຜິດໄປຫຼາຍກໍໄດ້ທ່ານຜູ້ຊົມ, ຕາມຂ້າພະເຈົ້າຄິດວ່າ, ເພາະວ່າອັນນີ້ມັນເປັນເຫດສຸດວິໄສ. ບໍ່ມີປະເທດໃດ ຫຼືວ່າບໍ່ມີນັກທຸລະກິດຄົນໃດທີ່ບໍ່ຢາກນຳເອົາສິນຄ້າເຂົ້າມາຂາຍ ເພື່ອໃຫ້ລູກຄ້າຂອງຕົນເອງນັ້ນໄດ້ບໍລິໂພກຢ່າງພຽງພໍ. ແຕ່ບັນຫາຂອງມັນກໍຄືບໍ່ສາມາດຈັດຫາສິນຄ້າເຫຼົ່ານັ້ນຈາກຕ່າງປະເທດມາປ້ອນຕະຫຼາດພາຍໃນໄດ້ນັ້ນເອງທ່ານຜູ້ຊົມ. ເພາະຖ້າຫາກວ່າພວກເຂົານັ້ນສະໜອງໃຫ້ປະເທດລາວຢ່າງພຽງພໍ, ແຕ່ປະເທດຂອງພວກເຂົານັ້ນກັບຂາດແຄນພະລັງງານ, ອັນນັ້ນພວກເຂົາເອງ ຫຼືວ່າລັດຖະບານປະເທດນັ້ນໆ ກໍຈະຖືກໂຈມຕີຈາກປະຊາຊົນຂອງເຂົາເອງ. ອັນນີ້ກໍຕ້ອງເຂົ້າໃຈນຳກັນ ແລະ ກໍຕ້ອງເຫັນອົກເຫັນໃຈທັງສອງກ້ຳສອງຝ່າຍ, ທັງຜູ້ສະໜອງ ແລະ ກໍຜູ້ບໍລິໂພກ. ຂ້າພະເຈົ້າຄິດວ່າໜ້າຈະເປັນແນວນັ້ນຫຼາຍກວ່າ, ບໍ່ຢາກໃຫ້ໂຈມຕີ ຫຼືວ່າບໍ່ຢາກໃຫ້ໂຄສະນາທັບຖົມໂຈມຕີກັນຫຼາຍຈົນເກີນໄປ. ຖ້າຫາກວ່າທ່ານໃດທີ່ໂຄສະນາທັບຖົມໂຈມຕີເກີນຄວາມເປັນຈິງ ຫຼືວ່າທ່ານຄິດວ່າທ່ານເຮັດໄດ້, ທ່ານກໍລອງນຳເຂົ້າມາລອງເບິ່ງ. ທ່ານຕ້ອງພິສູດວ່າການກະທຳກັບຄຳເວົ້າຂອງທ່ານນັ້ນ ມັນສາມາດເຮັດໄດ້ຫຼືບໍ່, ອັນນັ້ນຕ້ອງໄດ້ປະຕິບັດລອງເບິ່ງ. ອັນຖັດມາສຳລັບວິທີການແກ້ໄຂຂອງລັດຖະບານກ່ຽວກັບການຂາດແຄນພະລັງງານ, ໂດຍສະເພາະແມ່ນນ້ຳມັນ ແລະ ອາຍກາດທຳມະຊາດນັ້ນ, ບາງຂໍ້ ຫຼືວ່າບາງຫົວຂໍ້ກ່ຽວກັບວິທີການແກ້ໄຂນັ້ນ, ອັນນີ້ຂ້າພະເຈົ້າເອງກໍບໍ່ໄດ້ເຫັນດີເຊັ່ນດຽວກັບທ່ານຜູ້ຊົມແຕ່ປະການໃດ, ໂດຍສະເພາະແມ່ນການເພີ່ມອາກອນຊົມໃຊ້ໃຫ້ແກ່ຜູ້ບໍລິໂພກທີ່ຊົມໃຊ້ລົດທີ່ໃຊ້ນ້ຳມັນ, ອັນນັ້ນຂ້າພະເຈົ້າກໍບໍ່ເຫັນດີເຫັນງາມກັບທ່ານຜູ້ຊົມ. ອັນທີສອງ ຄືລັດຖະບານຈະຫັນມາສົ່ງເສີມໃຫ້ປະຊາຊົນນັ້ນນຳໃຊ້ລົດໄຟຟ້າໃຫ້ຫຼາຍຂຶ້ນ, ແຕ່ຕ້ອງໄປເພີ່ມພາລະໃຫ້ກັບຜູ້ບໍລິໂພກນ້ຳມັນນັ້ນ, ອັນນີ້ຂ້າພະເຈົ້າເອງກໍເຫັນວ່າບໍ່ສົມຄວນເຮັດ, ເພາະຈະເຮັດໃຫ້ຜູ້ບໍລິໂພກນ້ຳມັນນັ້ນມີຄວາມທຸກຍາກ ຫຼືວ່າມີຄວາມລຳບາກໃນການໃຊ້ຊີວິດປະຈຳວັນຫຼາຍກວ່າ. ຂ້າພະເຈົ້າຄິດວ່າທາງທີ່ດີນັ້ນ ລັດຖະບານໜ້າຈະອອກນະໂຍບາຍທີ່ເປັນການສົ່ງເສີມແບບສ້າງສັນ, ບໍ່ວ່າຈະເປັນການຫຼຸດອັດຕາພາສີນຳເຂົ້າ ຫຼື ໃນກໍລະນີອື່ນໆ ສ້າງປັດໄຈ ໂດຍສະເພາະແມ່ນພື້ນຖານໂຄງລ່າງ ເຊິ່ງມັນຈະອຳນວຍຄວາມສະດວກໃຫ້ແກ່ປະຊາຊົນໃນການຕັດສິນໃຈຊື້ລົດໄຟຟ້າມານຳໃຊ້. ອັນນັ້ນຂ້າພະເຈົ້າຄິດວ່າຄວນໄປປັບປຸງໂຕນັ້ນ. ສ່ວນວ່າມາດຕະການແກ້ໄຂວິກິດການທາງດ້ານພະລັງງານ, ໂດຍສະເພາະແມ່ນນ້ຳມັນ ແລະ ອາຍກາດທຳມະຊາດຂອງລັດຖະບານໃນໄລຍະຍາວນັ້ນ, ອັນນີ້ຂ້າພະເຈົ້າກໍເຫັນດີເຫັນງາມກັບລັດຖະບານ. ຄືໃນປັດຈຸບັນນີ້ ລັດຖະບານກໍໄດ້ພະຍາຍາມເຈລະຈາກັບບັນດາປະເທດຕ່າງໆ, ໂດຍສະເພາະແມ່ນບັນດາປະເທດທີ່ນຳເຂົ້າພະລັງງານຈາກປະເທດທີໜຶ່ງ ແລ້ວມາຂາຍຕໍ່ໃຫ້ປະເທດລາວນັ້ນ, ອັນນີ້ລັດຖະບານກໍບໍ່ໄດ້ນິ່ງນອນໃຈເນາະ, ເພິ່ນກໍໄດ້ໄປເຈລະຈາ ແລ້ວກໍປຶກສາຫາລືກັບທຸກໆຝ່າຍ, ບໍ່ວ່າຈະເປັນຈາກປະເທດໄທ, ປະເທດຫວຽດນາມ ແລ້ວກໍປະເທດຈີນນັ້ນ, ອັນນັ້ນລັດຖະບານໄດ້ເຮັດມາໂດຍຕະຫຼອດ. ແລະ ໃນມື້ວັນທີ 20 ທີ່ຜ່ານມານັ້ນ, ລັດຖະມົນຕີກະຊວງອຸດສາຫະກຳການຄ້າຂອງລາວ ກໍໄດ້ໄປປຶກສາຫາລືກັບລັດຖະມົນຕີກະຊວງອຸດສາຫະກຳການຄ້າຂອງປະເທດຫວຽດນາມ ແລະ ຫວຽດນາມເອງກໍໄດ້ຕົກລົງຊ່ວຍເຫຼືອນ້ຳມັນສະເພາະກິດໃຫ້ກັບປະເທດລາວປະມານຢູ່ 50 ລ້ານລິດ. ເຊິ່ງການຊ່ວຍເຫຼືອດັ່ງກ່າວນັ້ນບໍ່ໝາຍຄວາມວ່າໃຫ້ລ້າ, ແຕ່ວ່າຕົກລົງຈະຂາຍໃຫ້ລາວໃນລາຄາທ້ອງຕະຫຼາດ, ແຕ່ວ່າຈະຂາຍໃຫ້ປະເທດລາວໃນປະມານຢູ່ 50 ລ້ານລິດ ແລະ ຈະເຮັດໃຫ້ປະເທດລາວຂອງພວກເຮົານັ້ນມີພະລັງງານນ້ຳມັນໃຊ້ຢ່າງພຽງພໍນັ້ນເອງທ່ານຜູ້ຊົມ. ພ້ອມກັນນັ້ນ, ຫວຽດນາມເອງກໍພ້ອມທີ່ຈະສະໜັບສະໜູນການນຳເຂົ້ານ້ຳມັນຈາກປະເທດທີສາມ ຜ່ານປະເທດຫວຽດນາມ ເພື່ອນຳເຂົ້າມາຈຳໜ່າຍໃນປະເທດລາວ. ໝາຍຄວາມວ່າ ຖ້າຫາກວ່າປະເທດລາວຂອງພວກເຮົານັ້ນ ມີການເຊັນສັນຍາຊື້ນ້ຳມັນຈາກປະເທດທີສາມ ບໍ່ວ່າຈະເປັນຈາກຣັດເຊຍ ຫຼື ພູມິພາກຕາເວັນອອກກາງນັ້ນ, ຫວຽດນາມກໍພ້ອມທີ່ຈະອຳນວຍຄວາມສະດວກ ເພື່ອໃຫ້ຂົນສົ່ງນ້ຳມັນຜ່ານປະເທດຫວຽດນາມເຂົ້າມາລາວໄດ້ຢ່າງສະດວກ ແລະ ກໍປອດໄພນັ້ນເອງທ່ານຜູ້ຊົມ. ພ້ອມກັນນັ້ນ, ລັດຖະບານທັງສອງປະເທດລາວ ແລະ ຫວຽດນາມນັ້ນ ກໍຈະສ້າງສາງເກັບມ້ຽນນ້ຳມັນເຊື້ອໄຟຮ່ວມກັນ. ທັງນີ້ກໍເພື່ອຫຼຸດຜ່ອນຕົ້ນທຶນການຂົນສົ່ງໃນໄລຍະຍາວນັ້ນເອງທ່ານຜູ້ຊົມ. ອັນນັ້ນກໍຖືວ່າເປັນເລື່ອງທີ່ດີ. ນອກຈາກລັດຖະບານຫວຽດນາມຈະອະນຸມັດໃຫ້ຄວາມຊ່ວຍເຫຼືອດ້ານພະລັງງານ, ໂດຍສະເພາະແມ່ນນ້ຳມັນໃຫ້ກັບລັດຖະບານລາວແລ້ວ, ລັດຖະບານລາວເອງກໍຍັງໄດ້ເຈລະຈາກັບລັດຖະບານໄທໃນການນຳເຂົ້ານ້ຳມັນໃຫ້ກັບປະເທດລາວເພີ່ມເຕີມ. ພ້ອມກັນນັ້ນກໍຍັງໄດ້ເຈລະຈາກັບປະເທດຈີນ ເພື່ອຂໍຊື້ນ້ຳມັນຈາກປະເທດຈີນນັ້ນມາປ້ອນຕະຫຼາດພາຍໃນປະເທດຂອງລາວເຮົາ. ອັນນັ້ນຄືຂ່າວຄາວກ່ຽວກັບການແກ້ໄຂວິກິດການທາງດ້ານພະລັງງານນ້ຳມັນຂອງລັດຖະບານລາວ. ໂດຍສະເພາະແມ່ນລັດຖະບານລາວນັ້ນກໍໄດ້ເຈລະຈາກັບລັດຖະບານໄທ, ລັດຖະບານຫວຽດນາມ ແລະ ກໍລັດຖະບານຈີນ ໂດຍຂໍຊື້ພະລັງງານຈາກບັນດາປະເທດເຫຼົ່ານີ້ໃຫ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້ ເພື່ອມາປ້ອນຕະຫຼາດໃນປະເທດຂອງພວກເຮົາໃຫ້ພຽງພໍກັບຄວາມຕ້ອງການນັ້ນເອງທ່ານຜູ້ຊົມ. ສ່ວນວ່າຂະແໜງໄຟຟ້ານັ້ນ, ຫວຽດນາມເອງກໍໄດ້ຢືນຢັນຄວາມພ້ອມ ທີ່ຈະເພີ່ມການຊື້ພະລັງງານໄຟຟ້າຈາກປະເທດລາວ ແລະ ກໍຮ່ວມກັນພັດທະນາສາຍສົ່ງໃຫ້ມີຄວາມເຂັ້ມແຂງຫຼາຍຂຶ້ນກວ່າເກົ່າ. ເພາະວ່າໃນເມື່ອກ່ອນນັ້ນ ການຂາຍພະລັງງານໄຟຟ້າຂອງປະເທດລາວນັ້ນ ມີພຽງຂາຍໃຫ້ປະເທດໄທພຽງປະເທດດຽວເທົ່ານັ້ນ, ເຊິ່ງຕະຫຼາດດັ່ງກ່າວນັ້ນກໍຖືວ່າຖືກຈຳກັດ ແລະ ປະເທດລາວຂອງພວກເຮົານັ້ນກໍຖືກເອົາລັດເອົາປຽບທາງດ້ານລາຄາຈາກປະເທດໄທມາໂດຍຕະຫຼອດ. ເພາະສະນັ້ນ ນັບແຕ່ນີ້ເປັນຕົ້ນໄປ ການຂາຍພະລັງງານໄຟຟ້າໄປຍັງຕ່າງປະເທດນັ້ນ ກໍຈະບໍ່ຖືກເອົາລັດເອົາປຽບອີກຕໍ່ໄປແລ້ວ ທ່ານຜູ້ຊົມ. ເພາະຄວາມຮຽກຮ້ອງຕ້ອງການ ຫຼືວ່າຄວາມຕ້ອງການໃຊ້ພະລັງງານໄຟຟ້າຈາກປະເທດຫວຽດນາມ, ຈາກປະເທດຈີນ ແລະ ຈາກປະເທດກຳປູເຈຍ ຕະຫຼອດຮອດປະເທດພະມ້ານັ້ນ ແມ່ນສູງແລ້ວ ທ່ານຜູ້ຊົມ. ເພາະສະນັ້ນ ຕະຫຼາດຈຳໜ່າຍພະລັງງານໄຟຟ້າປະເທດລາວຂອງພວກເຮົານັ້ນ ຈະບໍ່ຖືກຜູກຂາດຈາກປະເທດໄທພຽງປະເທດດຽວອີກຕໍ່ໄປແລ້ວ ທ່ານຜູ້ຊົມ. ສ່ວນວ່າການເຊື່ອມໂຍງ ຫຼື ການເຊື່ອມຈອດນັ້ນ ລັດຖະບານຫວຽດນາມກໍໄດ້ເລັ່ງລັດບັນດາໂຄງການຍຸດທະສາດ, ບໍ່ວ່າຈະເປັນໂຄງການທາງດ່ວນວຽງຈັນ-ຮ່າໂນ້ຍ, ເສັ້ນທາງລົດໄຟລາວ-ຫວຽດນາມ, ທັງນີ້ກໍເພື່ອເປັນການເຊື່ອມຈອດໄປຍັງທ່າເຮືອວຸງອານຢູ່ໃນປະເທດຫວຽດນາມນັ້ນເອງ ທ່ານຜູ້ຊົມ. ການເລັ່ງລັດບັນດາໂຄງການກໍ່ສ້າງເພື່ອເຊື່ອມໂຍງເຊື່ອມຈອດຂອງຫວຽດນາມ ແລະ ລາວນັ້ນ ຈະຊ່ວຍເຮັດໃຫ້ການຂົນສົ່ງສິນຄ້າລະຫວ່າງປະເທດ, ໂດຍສະເພາະແມ່ນສົ່ງສິນຄ້າຈາກປະເທດໄທໄປຫວຽດນາມ, ສົ່ງສິນຄ້າຈາກປະເທດໄທໄປປະເທດຈີນ ແລະ ສົ່ງສິນຄ້າຈາກປະເທດລາວໄປຫວຽດນາມໄປປະເທດຈີນນັ້ນ ມີຄວາມສະດວກສະບາຍຫຼາຍຂຶ້ນກວ່າເກົ່າ. ນີ້ມັນເປັນແຜນຍຸດທະສາດ ຫຼືວ່າເປັນການວາງແຜນການຄ້າໃນໄລຍະຍາວລະຫວ່າງລາວກັບຫວຽດນາມ. ທັງນີ້ກໍເພື່ອເຮັດໃຫ້ການຂົນສົ່ງສິນຄ້າລະຫວ່າງປະເທດ, ບໍ່ວ່າຈະເປັນໄທ, ລາວ, ຫວຽດນາມ, ຕະຫຼອດຮອດປະເທດຈີນນັ້ນ ມີຄວາມສະດວກສະບາຍຫຼາຍຂຶ້ນກວ່າເກົ່າ. ພ້ອມກັນນັ້ນ, ທັງສອງປະເທດກໍຍັງມີແຜນທີ່ຈະສ້າງສູນວາງສະແດງສິນຄ້າລາວ-ຫວຽດນາມໃນແຕ່ລະປະເທດນຳອີກດ້ວຍ. ທັງນີ້ກໍເພື່ອເປັນການແລກປ່ຽນສິນຄ້າທີ່ສາມາດຜະລິດພາຍໃນປະເທດສອງຊາດໄດ້ນັ້ນເອງ ທ່ານຜູ້ຊົມ. ແລະ ບັນດາແຜນການ ຫຼືວ່າເປົ້າໝາຍຕ່າງໆ ທີ່ຂ້າພະເຈົ້າໄດ້ກ່າວມາຂ້າງຕົ້ນນັ້ນ, ລັດຖະບານທັງສອງປະເທດນີ້ຄາດວ່າຈະລົງມືກໍ່ສ້າງ ແລະ ໃຫ້ສຳເລັດພາຍໃນປີ 2030 ນີ້ເອງ ທ່ານຜູ້ຊົມ. ເພາະສະນັ້ນ ຂ້າພະເຈົ້າຫວັງຢ່າງຍິ່ງວ່າບັນດາໂຄງການຕ່າງໆນັ້ນ ໜ້າຈະເປັນໄປ ຫຼືວ່າໜ້າຈະສຳເລັດຕາມແຜນການທີ່ໄດ້ກຳນົດໄວ້. ຖ້າວ່າບັນດາໂຄງການທີ່ກ່າວມານັ້ນ ຫາກສຳເລັດຕາມແຜນການແລ້ວ, ກໍຈະນຳຜົນປະໂຫຍດອັນມະຫາສານມາສູ່ປະເທດລາວ ແລະ ຫວຽດນາມ, ລວມທັງປະເທດໄທນຳອີກດ້ວຍ ທ່ານຜູ້ຊົມ. ໂດຍສະເພາະແມ່ນພາກອີສານຂອງໄທນັ້ນ ແມ່ນຈະໄດ້ນຳໃຊ້ເສັ້ນທາງລົດໄຟລາວ-ຫວຽດນາມ ແລະ ກໍບັນດາພື້ນຖານໂຄງລ່າງທີ່ຈະເຊື່ອມໂຍງ ແລະ ກໍເຊື່ອມຈອດໄປຍັງທະເລຂອງຫວຽດນາມ, ໂດຍສະເພາະແມ່ນທ່າເຮືອວຸງອານຢູ່ໃນແຂວງຮ່າຕິງນັ້ນເອງ ທ່ານຜູ້ຊົມ. ເຊິ່ງທ່າເຮືອວຸງອານນັ້ນ ກໍເປັນທ່າເຮືອຂອງປະເທດລາວທີ່ຖືຫຸ້ນຮ່ວມກັບຫວຽດນາມນັ້ນ 60% ແລະ ລັດຖະບານລາວເອງກໍມອບໃຫ້ບໍລິສັດເອກະຊົນຂອງລາວນັ້ນ ເປັນຜູ້ບໍລິຫານຈັດການ ຫຼື ເປັນຜູ້ລົງທຶນນັ້ນເອງ ທ່ານຜູ້ຊົມ. ຂ້າພະເຈົ້າຫວັງວ່າວິກິດການທາງດ້ານພະລັງງານຕ່າງໆ ທີ່ລາວກຳລັງປະສົບພົບພໍ້ໃນປັດຈຸບັນນີ້ ຈະສາມາດແກ້ໄດ້ໃນໄລຍະອັນໃກ້ນີ້ ແລະ ກໍຄິດວ່າບັນຫາດັ່ງກ່າວນີ້ ຈະບໍ່ສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມຂອງລາວໃນໄລຍະຍາວຢ່າງແນ່ນອນ ທ່ານຜູ້ຊົມ. ສະບາຍດີ.